ຕ້ອງການຂາຍດິນຢູ່ປາກຊ່ອງ ດິນທົ່ງ ດິນສວນ ດິນນີ້ແຫຼະ ຄືເຫັນນີ້ແຫຼະ ເປັນປ່າຫຍ້າຄາ ກົກໄມ້ນະເມາະນະແມະ ບໍ່ທັນໄດ້ປູກກາເຟໃສ່ ນີ້ຢູ່ແຄມທາງ ຫ່າງຈາກຕົວເມືອງປາກຊ່ອງປະມານໝ່ອງ 3-4 ຫຼັກເທົ່ານັ້ນນະນີ້ ຕິດກັບ ໃກ້ໆກັບຫ້ວຍຈຳປີ ບໍ່ຕິດຫ້ວຍຈຳປີ ແຕ່ວ່າໃກ້ໆກັນ ຫ່າງກັນບໍ່ພໍ 100-200 ແມັດ ນີ້ເນາະ ເນື້ອທີ່ ມີໃບຕາດິນຂອບທອງຫຍັງຄັກແນ່ ເນື້ອທີ່ 2 ເຮັກຕາເຄິ່ງໂດຍປະມານ ນີ້ ຕິດທາງລຽບຮ້ອຍ ບໍ່ທັນໄດ້ປູກກາເຟໃສ່ ມີແຕ່ປ່າຫຍ້ານີ້ ຖືວ່າພ້ອມ ສຳລັບຄົນທີ່ພ້ອມ ສົນໃຈຕິດຕໍ່ມາ ດຽວຊິໃຫ້ເບີໂທໄວ້ເນາະ ກວ້າງໄປຮອດພຸ້ນ ທາງອ້ອມຂ້າງເຂົາເຈົ້າປູກກາເຟໃສ່ເບິດແລ້ວ ແຕ່ວ່າເຈົ້າຂອງເພິ່ນບໍ່ມີເວລາ ເພິ່ນມີສວນຫຼາຍຕອນ ເຈົ້າຂອງເພິ່ນບໍ່ມີເວລາຊິມາເຮັດ ມາລົງທຶນ ເພາະວ່າເພິ່ນມີທຸລະກິດຫຼາຍຢ່າງ ບໍ່ເວົ້າຫຼາຍ ໃຜສົນໃຈ ມາໄວໄດ້ໄວ ມາກ່ອນໄດ້ກ່ອນ ຂໍຄົນດ້ອຍເນາະ ຕິດຕໍ່ມາເລີຍ ໃຜສົນໃຈ ຢູ່ທາງເຂົ້ານີ້ແມ່ນຢູ່ທາງບ້ານຫຼັກ 48 ຂຶ້ນມາແຕ່ປາກເຊແລ້ວລ້ຽວຊ້າຍມາ ຂ້າມຫ້ວຍຈຳປີມາຊິພໍ້ ຂ້າມຫ້ວຍຈຳປີມາປະມານ 100 ແມັດ ຊິເຫັນເລີຍເນາະ ນີ້ ດິນຕິດກັບຫົນທາງ ຫ່າງຈາກທາງດຳປະມານໝ່ອງ 3 ຫຼັກ 4 ຫຼັກນີ້ແຫຼະ ນີ້ເນາະ ສົນໃຈທັກຫາ ຕິດຕໍ່ຫາ ມາຊ້າບໍ່ທັນໝູ່ ດິນທຸກມື້ນີ້ສ່ຳທອງຄຳ ດິນປາກຊ່ອງເນາະ ລາຄາລົມກັນ ທັກຫາແລ້ວລົມກັນໄດ້ ຕົກລົງກັນໄດ້ ເອົາໄປເລີຍ ເພິ່ນໃຫ້ຕິດຕໍ່ໃຫ້ ປະສານງານໃຫ້ເນາະ ສຳລັບເຈົ້າຂອງເພິ່ນ ຊິບໍ່ເວົ້າຫຼາຍຢາຍຫາງ ສົນໃຈ ມາທັກມາໂອ້ລົມກັນ ເວົ້າຖືກໃຈ ເວົ້າເຂົ້າກັນ ເອົາໄປເລີຍ 2 ເຮັກຕາເຄິ່ງກວ່າໆ ຍັງບໍ່ທັນໄດ້ປູກກາເຟຈັກເທື່ອນີ້ເນາະ ເປັນປ່າເຫຼົ່າ ປ່າຫຍ້າຄາ ນີ້ນະ ຄືເຫັນນີ້ແຫຼະ ຊິບໍ່ອະທິບາຍຍາວເນາະ ໃຜສົນໃຈຕິດຕໍ່ມາເດີ.